ເນາະ ເປັນຮ້ານເຝີເນາະ ຮ້ານເຝີ ຮ້ານໝຽນ ອັນໝຽນ ອັນຈາວ ອັນຈາວກາເນາະ. ມື້ນີ້ມາກິນຊີ້ນໄກ່ເນາະ ພາສາຫວຽດເອີ້ນວ່າ ໂກແກງທົງ ແກງທົງແມ່ນບໍ່ມີນ້ຳ ມີແຕ່ຕອນນະ ກິນຢູ່ນີ້ ໄກ່ ຮ້ານຢູ່ຫວຽດນາມເນາະ. ແກງເຄື່ອງໃນເນາະ ຜູ້ຮ່ວມຄລິບມື້ນີ້ Ngon lắm. ນີ້ແຫຼະ ບັນຍາກາດຢູ່ຮ້ານ ເລີ່ມມີແຂກເຂົ້າມາຫຼາຍແລ້ວ. ຕອນນີ້ກິນໄປຊິເບິດລະ ແຈ່ວ ແຈ່ວ ແຈ່ວນີ້ກໍມີແຕ່ໝາກເຜັດ ເກືອ ນ້ຳບັກນາວເນາະ ນາວນີ້ກໍແມ່ນປະເພດໝາກກ້ຽງ ບອກແວັດເນາະ ເອີ້ນພາສາຫວຽດ ເຫຼືອແຕ່ຫົວຕອນນີ້ ແກງກໍເຫຼືອເທົ່ານີ້. ແໝ ຜູ້ນີ້ໄດ້ກິນຫຼາຍກວ່າໝູ່ເດ້ ແໝ ສາວທາງຂ້າງພຸ້ນກິນ. ແຊບບໍ່? ແຊບບໍ່? ມາເພີ່ມອີກແລ້ວ ສັ່ງເພີ່ມອີກແລ້ວນີ້. ສັ່ງແຊບຫຼາຍໂຕນີ້ ແກງເຄື່ອງໃນເນາະ ເບິດສອງຈານລະ ເບິດສອງຖ້ວຍລະເນາະ. ຜູ້ນີ້ໄດ້ກິນຫຼາຍນີ້. ກິນເບິ່ງ ກິນເບິ່ງ ແຊບບໍ່? ເບິ່ງສາວທາງຂ້າງ ງາມໆ ເບິ່ງສາວໆເນາະ ສາວໆມາກິນກຳລັງລຸກຕອນນີ້ ກັບແລ້ວ. ອາຫານເຮົາກໍເລີ່ມຊິເບິດລະ ຄວາມແກງເຄື່ອງໃນ ແຈ່ວເກືອ. ຕອນນີ້ສັ່ງເຂົ້າປຽກມາກິນເນາະ ເຂົ້າປຽກເຂົ້າ ເຂົ້າປຽກໄກ່ ສັ່ງມາເພີ່ມ ກິນຫຼາຍມື້ນີ້ ແຕ່ບໍ່ຖ່າຍໃຫ້ເບິ່ງຕອນກິນເດີ.